ພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ. ໃນວັນທີ 2 ກໍລະກົດ 2026 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາການຮ່ວມມືທຸລະກິດລະຫວ່າງລັດວິສາຫະກິດການບິນລາວ ແລະ ບໍລິສັດ CIT MRO ຈຳກັດ ຫຼື ບໍລິສັດໃນເຄືອຂອງກຸ່ມບໍລິສັດທະວີຊັບ. ຕາງໜ້າເຊັນໂດຍແມ່ນທ່ານ ສະເຫຼີມ ໄຕຍະລາດ ຮັກສາການຜູ້ອຳນວຍການລັດວິສາຫະກິດການບິນລາວ ແລະ ທ່ານ ສຸກດາລາ ນໍລະແສງ ປະທານກຸ່ມບໍລິສັດທະວີຊັບ ຜູ້ອຳນວຍການບໍລິສັດ CIT MRO ຈຳກັດ. ໂດຍການໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າກົມພົນລະເຮືອນ, ຮອງຜູ້ອຳນວຍການໃຫຍ່, ຮອງປະທານ, ຜູ້ອຳນວຍການກຸ່ມບໍລິສັດທະວີຊັບ, ຕາງໜ້າຈາກພາກລັດ, ເອກະຊົນ ແລະ ພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍ. ການເຊັນສັນຍາຮ່ວມມືທຸລະກິດໃນຄັ້ງນີ້ ຖືເປັນອີກບາດກ້າວໜຶ່ງທີ່ສຳຄັນຂອງການພັດທະນາການຮ່ວມມືທາງທຸລະກິດລະຫວ່າງສອງຝ່າຍ ທີ່ມີເປົ້າໝາຍຮ່ວມມືກັນໃນການບໍລິຫານຈັດການ ແລະ ຈັດຈຳໜ່າຍອາໄຫຼ່ເຮືອບິນຂອງບໍລິສັດ CIT MRO ຈຳກັດ ຢູ່ພາຍໃນ ແລະ ສົ່ງອອກໄປຕ່າງປະເທດ. ຄວາມຕ້ອງການຂອງຕະຫຼາດຜູ້ຊື້ ພ້ອມທັງການແລກປ່ຽນຂໍ້ມູນຂ່າວສານ ຄຽງຄູ່ກັບການພັດທະນາວຽກງານ MRO ໃຫ້ກາຍເປັນສູນກາງທາງດ້ານ MRO ແລະ ການຈຳໜ່າຍອາໄຫຼ່ເຮືອບິນໃນພາກພື້ນ, ວາງພື້ນຖານໃນການຮ່ວມມືຂະຫຍາຍໄປສູ່ການໃຫ້ບໍລິການຝຶກອົບຮົມ, ການສ້ອມແປງ, ການຈັດຫາອາໄຫຼ່ ແລະ ການລົງທຶນທາງດ້ານອຸດສາຫະກຳການບິນ. ພ້ອມດຽວກັນນີ້ກໍຍັງໄດ້ສືບຕໍ່ໃນການສຶກສາການຮ່ວມມືທາງດ້ານອື່ນໆເພີ່ມຕື່ມອີກໃນອະນາຄົດ. ຈຸດປະສົງທີ່ພວກເຮົາໄດ້ເຊັນສັນຍາໃນມື້ນີ້ເນາະ ກໍຄືພວກເຮົາໄດ້ມີການຮ່ວມມືນຳລັດວິສາຫະກິດການບິນລາວເນາະ ແລະ ທີ່ວ່າພວກເຮົາມີນີ້ແມ່ນເຄື່ອງອາໄຫຼ່ເນາະ ຢູ່ໃນສາງ ຢູ່ໃນທີ່ວັດໄຕຫັ້ນເນາະ. ເຮົາຈະເວົ້າເລື່ອງປະຫວັດຂອງບໍລິສັດ CIT MRO ສູ່ທ່ານຟັງກ່ອນເນາະ. ປະຫວັດຂອງ CIT MRO ແຕ່ກີ້ຫັ້ນເປັນຂອງຄົນຕ່າງປະເທດເນາະ ເປັນຜູ້ຖືຫຸ້ນ 100% ນະ ພວກເຮົາໄດ້ມາເທກໂອເວີເອົາ ດຽວນີ້ເປັນຂອງຄົນລາວແລ້ວເນາະ ເປັນຂອງຄົນລາວ 100% ລະ. ຖືວ່າບໍລິສັດນີ້ເຮົາກະຢາກຜັກດັນໃຫ້ຫົວໜ່ວຍ MRO ທີ່ວ່າໃຫ້ມັນເຂັ້ມແຂງຢູ່ໃນລາວຂອງເຮົາຫັ້ນ ເພາະວ່າຈຸດແຂງຂອງເຮົາກໍຄືພວກເຮົາມີສາງໄວ້ເຄື່ອງ ແລ້ວທັງມີວັດຖຸ ກໍຄືເຄື່ອງອາໄຫຼ່ຫັ້ນເນາະ ທີ່ວ່າເຮົາສາມາດເວົ້າໄດ້ເລີຍວ່າເຄື່ອງອາໄຫຼ່ທີ່ເຮົາສະຕັອກປະໄວ້ຫັ້ນ ບໍ່ນ້ອຍໜ້າປະເທດອື່ນເນາະ ຢູ່ໃນອາຊີນີ້ ຖືວ່າພວກເຮົານີ້ບໍ່ສອງກໍສາມລະ ທີ່ວ່າເຄື່ອງອາໄຫຼ່ທີ່ມີຫຼາຍ. ສະເພາະເຄື່ອງອາໄຫຼ່ນີ້ມີຂອງ Airbus ແລະກັບ RTA ເນາະ. ຊ່ຽວຊານນີ້ ພວກເຮົານີ້ມັນມີທັງສາກົນ ແລະກະກັບລາວເຮົາ ເພາະວ່າໃນແຜນຂອງເຮົານີ້ຢາກສ້າງ MRO ນີ້ ກໍຄືສູນສ້ອມແປງ ແລະກະອາໄຫຼ່ນີ້ນະ ຢາກສ້າງຄົນລາວໃຫ້ມີ ເອີ້ນວ່າເປັນຊ່າງທີ່ມັນໄດ້ລະດັບສາກົນ ແລະ ເປັນຊ່າງທີ່ມີສີມື ແລະ ອາດຈະສ້າງໂຮງຮຽນອັນໜຶ່ງ ອັນນີ້ເປັນແຜນຂອງພວກເຮົາ ເພື່ອແປງຍົນໂດຍສະເພາະ ເພາະວ່າຢູ່ບ້ານເຮົານີ້ມັນບໍ່ມີຂະແໜງແປງຍົນເດ້ ແລະ ຂະແໜງແປງຍົນນີ້ມັນທົ່ວໂລກໄດ້ໃຊ້ ເຮົາສົ່ງອອກຄົນໄປກໍໄດ້. ອັນນີ້ແມ່ນແຜນຂອງຍຸດທະສາດໜຶ່ງທີ່ວ່າຂ້າພະເຈົ້າຢາກເຮັດ. ການຮ່ວມມືໃນຄັ້ງນີ້ຈະເປັນການນຳມາເຊິ່ງຜົນປະໂຫຍດຮ່ວມກັນຢ່າງຍືນຍົງ, ເຊິ່ງບໍ່ພຽງແຕ່ເປັນການສ້າງລາຍຮັບໃຫ້ແກ່ຂອງທັງສອງຝ່າຍເທົ່ານັ້ນ, ຍັງເປັນການສ້າງລາຍຮັບເຂົ້າງົບປະມານໃຫ້ແກ່ພາກລັດຕື່ມອີກ. ນອກຈາກນີ້ຍັງຊ່ວຍເພີ່ມປະສິດທິພາບໃນການບໍລິຫານສິນຊັບ, ຫຼຸດຜ່ອນຕົ້ນທຶນ, ສ້າງມູນຄ່າເພີ່ມຈາກອາໄຫຼ່ທີ່ມີຢູ່ ແລະ ເສີມສ້າງຊື່ສຽງໃຫ້ແກ່ທັງສອງຝ່າຍ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວໄປຄຽງຄູ່ກັນ.